ຂໍໃຫ້ພວກເຮົາສຶກສາພະຄຳຂອງພະເຈົ້າດ້ວຍເທດສະໜາໃນຫົວຂໍ້ຄວາມສາມາດໃນການແຍກແຍະຢ່າງຖືກຕ້ອງ ແລະ ພະຄຳຂອງພະເຈົ້າ. ໃນສະໄໝອິດສະຣາເອນບູຮານ, ກະສັດໂຊໂລໂມນໄດ້ອະທິຖານຂໍສະຕິປັນຍາ ເພື່ອທີ່ຈະນຳພາປະຊາຊົນຂອງພະເຈົ້າຕາມພະປະສົງຂອງພະເຈົ້າ. ພະເຈົ້າຊົງຕອບຮັບຄຳຂໍຂອງໂຊໂລໂມນ ແລະ ໃຫ້ສະຕິປັນຍາອັນອຸດົມສົມບູນແກ່ລາວ. ໃນທ່າມກາງວິທີການຕ່າງໆທີ່ໂຊໂລໂມນສາມາດສະແດງໃຫ້ເຫັນເຖິງສະຕິປັນຍາທີ່ພະເຈົ້າຊົງປະທານໃຫ້ນັ້ນ, ສິ່ງທີ່ພົ້ນເດັ່ນທີ່ສຸດແມ່ນຄວາມສາມາດໃນການແຍກແຍະຄວາມຈິງເມື່ອທຳການຕັດສິນ. ມື້ໜຶ່ງ, ຜູ້ຍິງສອງຄົນໄດ້ມາຮ້ອງທຸກຕໍ່ກະສັດໂຊໂລໂມນເພື່ອຂໍໃຫ້ລາວພິພາກສາ. ຂ້າພະເຈົ້າເຊື່ອວ່າພວກທ່ານຮູ້ຈັກເລື່ອງນີ້ດີ. ມີຜູ້ຍິງສອງຄົນອາໄສຢູ່ໃນເຮືອນຫຼັງດຽວກັນ ແລະ ແຕ່ລະຄົນໄດ້ມີລູກໃນເວລາດຽວກັນ. ແຕ່ລູກຂອງຍິງຄົນໜຶ່ງໄດ້ຖືກພົບວ່າເສຍຊີວິດແລ້ວ, ດັ່ງນັ້ນນາງຈຶ່ງໄດ້ສັບປ່ຽນລູກຂອງຕົນກັບລູກຂອງຍິງທີ່ອາໄສຢູ່ໃນເຮືອນຫຼັງດຽວກັນ. ເມື່ອແມ່ຄົນໜຶ່ງຕື່ນນອນໃນຕອນເຊົ້າເພື່ອໃຫ້ນົມລູກ, ນາງໄດ້ພົບວ່າລູກທີ່ຢູ່ຕໍ່ໜ້າລາວໄດ້ເສຍຊີວິດແລ້ວ. ແຕ່ເມື່ອນາງໄດ້ເບິ່ງເດັກຄົນນັ້ນຢ່າງລະອຽດ, ເດັກນ້ອຍທີ່ຢູ່ໃນອ້ອມແຂນນັ້ນບໍ່ແມ່ນລູກຂອງນາງ. ເມື່ອນາງຮູ້ວ່ານີ້ເປັນລູກຂອງຜູ້ຍິງອີກຄົນ ແລະ ລາວໄດ້ວາງແຜນສັບປ່ຽນ, ຈຶ່ງເກີດການທະເລາະວິວາດກັນຂຶ້ນ. ຈາກນັ້ນພວກເຂົາຈຶ່ງໄດ້ໄປຮ້ອງທຸກຕໍ່ກະສັດໂຊໂລໂມນເພື່ອຂໍຄວາມຍຸຕິທຳ. ເນື່ອງຈາກພວກເຂົາແຕ່ລະຄົນອ້າງວ່າເດັກນ້ອຍທີ່ມີຊີວິດຢູ່ແມ່ນລູກຂອງຕົນເອງ, ກະສັດໂຊໂລໂມນຈຶ່ງຈຳເປັນຕ້ອງໃຊ້ການແຍກແຍະທີ່ດີເລີດໃນການລະບຸວ່າໃຜກັນແທ້ທີ່ເວົ້າຄວາມຈິງ. ກະສັດໂຊໂລໂມນບໍ່ເຄີຍເຫັນເດັກຄົນນັ້ນມາກ່ອນ ແລະ ບໍ່ຮູ້ກ່ຽວກັບຄວາມສຳພັນຂອງພວກເຂົາ. ຢ່າງໃດກໍຕາມ, ພະເຈົ້າໄດ້ຊົງປະທານສະຕິປັນຍາແກ່ລາວ ເພື່ອແຍກແຍະວ່າໃຜເປັນແມ່ແທ້ຂອງເດັກທີ່ມີຊີວິດຢູ່. ດັ່ງນັ້ນ, ໂຊໂລໂມນຈຶ່ງສັ່ງໃຫ້ທະຫານຄົນໜຶ່ງເອົາດາບມາຕັດເດັກນ້ອຍທີ່ຍັງມີຊີວິດຢູ່ນັ້ນອອກເປັນສອງສ່ວນ. ການແບ່ງເຄິ່ງເດັກນ້ອຍຄົນໜຶ່ງໝາຍເຖິງເດັກນ້ອຍຄົນນັ້ນຕ້ອງຕາຍ, ບໍ່ແມ່ນບໍ? ເມື່ອກະສັດໂຊໂລໂມນປະກາດຄຳສັ່ງຂອງເພິ່ນ, ຍິງຄົນໜຶ່ງໄດ້ເວົ້າວ່າ ການຕັດສິນຂອງກະສັດແມ່ນຖືກຕ້ອງ. ແຕ່ຍິງອີກຄົນໜຶ່ງເວົ້າວ່າ ອູຂໍໃຫ້ທ່ານເອົາລູກໃຫ້ລາວຊະ. ແຕ່ຂໍໂປດຢ່າຂ້າເດັກນ້ອຍນີ້ເລີຍ, ປ່ອຍໃຫ້ລາວມີຊີວິດຢູ່ຕໍ່ໄປ. ເຖິງຕອນນີ້, ທ່ານຄົງແຍກແຍະອອກໄດ້ແລ້ວແມ່ນບໍ່ວ່າໃຜເປັນແມ່ແທ້ຂອງເດັກຄົນນັ້ນ? ກະສັດໂຊໂລໂມນໄດ້ຮັບສະຕິປັນຍາຈາກພະເຈົ້າເພື່ອຈຳແນກຄວາມຈິງກັບຄວາມເທັດ ແລະ ລະຫວ່າງຄວາມດີກັບຄວາມຊົ່ວອອກຈາກກັນ. ຈົນເຖິງສະໄໝສຸດທ້າຍນີ້ກໍຍັງເປັນຄືເກົ່າ. ມານຮ້າຍທ່ຽວວົນວຽນໄປມາດັ່ງໂຕສິງທີ່ແຜດສຽງ, ຊອກຫາຄົນທີ່ມັນຈະກັດກິນໄດ້. ບາງຄັ້ງ, ມານຮ້າຍໄດ້ທົດສອບພວກເຮົາ ແລະ ບາງຄັ້ງກໍສ້າງສະຖານະການຕ່າງໆຂຶ້ນມາເພື່ອຫຼອກລວງພວກເຮົາ. ເພາະວ່າພະເຈົ້າຊົງເຫັນຈຸດຈົບຕັ້ງແຕ່ເລີ່ມຕົ້ນ ແລະ ຊົງຮູ້ເຖິງວິທີທີ່ມານຈະພະຍາຍາມຫຼອກລວງພວກເຮົາ, ພະອົງຈຶ່ງໄດ້ຊົງເຕືອນພວກເຮົາທີ່ເປັນບັນດາລູກແຫ່ງສະຫວັນວ່າ, ຈົ່ງຢືນຢັດຢູ່ຢ່າງໝັ້ນຄົງໃນຄວາມເຊື່ອ. ຂໍໃຫ້ເຮົາມາເບິ່ງໃນ 1 ເປໂຕ ບົດທີ 1 ຂໍ້ທີ 8. 1 ເປໂຕ ບົດທີ 1 ຂໍ້ທີ 8. ພວກທ່ານຮັກພະອົງແມ່ນວ່າພວກທ່ານບໍ່ໄດ້ເຫັນພະອົງ ແລະ ພວກທ່ານເຊື່ອໃນພະອົງແມ່ນວ່າບໍ່ເຫັນພະອົງໃນເວລານີ້ກໍຕາມ. ດັ່ງນັ້ນພວກທ່ານຈຶ່ງດີອົກດີໃຈດ້ວຍຄວາມຊົມຊື່ນຍິນດີອັນໃຫຍ່ ແລະ ໜ້າສັນລະເສີນເກີນທີ່ຈະອະທິບາຍໄດ້ເປັນຖ້ອຍຄຳ, ເພາະພວກທ່ານໄດ້ຮັບຕາມຄວາມມຸ່ງໝາຍແຫ່ງຄວາມເຊື່ອຂອງພວກທ່ານໃນພະອົງຄື ນັ້ນແມ່ນຫຍັງ? ດວງວິນຍານຂອງພວກທ່ານຈະໄດ້ພົ້ນ. ກະສັດໂຊໂລໂມນສາມາດແຍກແຍະຄວາມຈິງຈາກຄວາມເທັດໄດ້ແນວໃດ? ໂດຍການໃຊ້ສະຕິປັນຍາທີ່ຍິ່ງໃຫຍ່ເຊັ່ນນັ້ນ ໃນສະຖານະການທີ່ລາວບໍ່ເຄີຍພົບຜູ້ຍິງເຫຼົ່ານີ້ ຫຼື ເຫັນລູກຂອງພວກເຂົາມາກ່ອນ. ລາວສາມາດແຍກແຍະຄວາມແຕກຕ່າງໄດ້ ເພາະຮູ້ວ່າແມ່ຕ້ອງມີສັນຊາດຕະຍານຂອງຄວາມເປັນແມ່ ເຊິ່ງເກີດຈາກຄວາມຮັກອັນເລິກເຊິ່ງທີ່ພວກເຂົາມີຕໍ່ລູກຂອງຕົນ. ໃນສະໄໝນີ້ ມີຄຣິສຕະຈັກຢ່າງຫຼວງຫຼາຍ, ອົງກອນທາງສາສະໜາຢ່າງຫຼວງຫຼາຍ ແລະ ຜູ້ຄົນຢ່າງຫຼວງຫຼາຍເໝືອນດັ່ງເມັດຊາຍທີ່ແຄມທະເລ. ຖ້າຢ່າງນັ້ນ, ພວກເຮົາສາມາດນຳໃຊ້ຫຍັງເພື່ອແຍກແຍະລະຫວ່າງຄວາມຈິງ ແລະ ຄວາມເທັດ? ພະເຈົ້າຊົງປະທານຄຳຕອບສຳລັບຄຳຖາມນີ້ໃຫ້ແກ່ພວກເຮົາດັ່ງຕໍ່ໄປນີ້. ເປົ້າໝາຍແຫ່ງຄວາມເຊື່ອຂອງພວກເຮົາແມ່ນຫຍັງ? ພະຄຳພີສອນພວກເຮົາບໍ່ໃຫ້ລືມວ່າ ຈຸດປະສົງແຫ່ງຄວາມເຊື່ອຂອງພວກເຮົາແມ່ນຄວາມພົ້ນຂອງຈິດວິນຍານຂອງພວກເຮົາ. ຕັ້ງແຕ່ເລີ່ມຕົ້ນ ຊາຕານໄດ້ເຮັດຫຍັງມາໂດຍຕະຫຼອດ? ມັນໄດ້ຕົວະມາໂດຍຕະຫຼອດ. ເມື່ອຊາຕານຫຼອກລວງອາດາມ ແລະ ເອວາໃຫ້ກິນໝາກໄມ້ຈາກຕົ້ນໄມ້ທີ່ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວ, ມັນໄດ້ຕົວະກ່ຽວກັບພະປະສົງຂອງພະເຈົ້າ. ນັ້ນແມ່ນນັບຕັ້ງແຕ່ຕອນທີ່ພວກເຂົາຍອມຮັບຄຳເວົ້າຂອງຊາຕານ ທີ່ພວກເຂົາໄດ້ເລີ່ມຍ່າງໃນທາງແຫ່ງການທຳລາຍ. ນັ້ນເປັນການຕັດສິນໃຈທີ່ບໍ່ສະຫຼາດ ແລະ ໂງ່ຈ້າຫຼາຍ. ໂຊໂລໂມນສາມາດແຍກແຍະແມ່ແທ້ອອກຈາກແມ່ປອມໄດ້ໂດຍອາໄສມາດຕະຖານຂອງຄວາມຮັກຂອງແມ່. ກ່ຽວກັບຄວາມເຊື່ອຂອງພວກເຮົາ, ຕົ້ນກຳເນີດແຫ່ງຄວາມພົ້ນແມ່ນພະເຈົ້າ ແລະ ເປົ້າໝາຍແຫ່ງຄວາມເຊື່ອຂອງພວກເຂົາແມ່ນຄວາມພົ້ນຂອງຈິດວິນຍານຂອງພວກເຂົາ. ຜູ້ທີ່ເຂົ້າໃຈເລື່ອງນີ້ຢ່າງຖືກຕ້ອງຈະບໍ່ສາມາດຖືກຊາຕານຫຼອກລວງໄດ້. ມັນບໍ່ສາມາດຫຼອກລວງພວກເຂົາໄດ້. ນັ້ນກໍເພາະວ່າຄົນນັ້ນມີມາດຕະຖານທີ່ຊັດເຈນເພື່ອໃຊ້ວັດແທກວ່າສິ່ງໃດເປັນຄວາມຈິງ ຫຼື ຄວາມເທັດ. ຜູ້ທີ່ບໍ່ຖືມາດຕະຖານນີ້ຈະຖືກຫຼໍ່ລວງຊ້ຳແລ້ວຊ້ຳອີກ. ດ້ວຍເຫດນີ້, ພະເຢຊູຈຶ່ງຊົງບອກໃຫ້ພວກເຂົາຕັ້ງຄວາມເຊື່ອຂອງພວກເຂົາໄວ້ຢູ່ໃສ? ພະອົງໄດ້ຊົງບອກໃຫ້ພວກເຂົາສ້າງມັນໃສ່ເທິງດານຫີນ. ຫີນໝາຍເຖິງໃຜ? ມີບັນທຶກໄວ້ໃນພະຄຳພີວ່າຫີນເປັນສັນຍາລັກເຖິງພະຄຣິດ ບໍ່ແມ່ນບໍ? ຖ້າພະຄຣິດບໍ່ແມ່ນມາດຕະຖານສຳລັບຄວາມເຊື່ອຂອງພວກເຂົາ, ສິ່ງທີ່ຄົນໜຶ່ງເວົ້າເບິ່ງຄືວ່າຖືກຕ້ອງ ແລະ ສິ່ງທີ່ຄົນອື່ນເວົ້າກໍເບິ່ງຄືວ່າຖືກຕ້ອງເຊັ່ນກັນ. ວິທີນີ້ຈຶ່ງບໍ່ສາມາດກຳນົດມາດຕະຖານທີ່ຊັດເຈນຂອງສິ່ງທີ່ເປັນຄວາມຈິງໄດ້. ພະເຈົ້າຊົງສະແດງໃຫ້ເຫັນການກະທຳຂອງຊາຕານແນວໃດ? ຂໍໃຫ້ມາເບິ່ງໃນ 1 ເປໂຕ ບົດທີ 5 ຂໍ້ທີ 6. ເຫດສະນັ້ນ, ພວກທ່ານຈົ່ງຖ່ອມໃຈຢູ່ໃຕ້ມືອັນຊົງລິດຂອງພະເຈົ້າ, ເພື່ອພະອົງຈະຍົກພວກທ່ານຂຶ້ນຕາມເວລາອັນຄວນ. ຈົ່ງປະຄວາມກັງວົນຂອງພວກທ່ານໄວ້ກັບພະອົງ, ເພາະພະອົງເປັນຫ່ວງພວກທ່ານຢູ່. ຈົ່ງລະມັດລະວັງຕົວ, ຈົ່ງຄອຍເຝົ້າຢູ່. ເພາະສັດຕູຂອງພວກທ່ານແມ່ນມານທ່ຽວວົນວຽນໄປມາດັ່ງໂຕສິງທີ່ແຜດສຽງ. ມັນຊອກຫາໃຜ? ຊອກຫາຄົນທີ່ມັນຈະກັດກິນໄດ້. ມັນທ່ຽວວົນວຽນໄປມາຊອກຫາຄົນທີ່ມັນຈະກັດກິນໄດ້. ເລື່ອງນີ້ກຳລັງເກີດຂຶ້ນໃນສະໄໝນີ້. ທຸກສິ່ງກຳລັງເກີດຂຶ້ນໃນຂະນະນີ້ໃນໂລກແຫ່ງຈິດວິນຍານ. ຂໍ້ທີ 9 ຈົ່ງໝັ້ນຄົງໃນ. ພວກເຮົາຄວນໝັ້ນຄົງໃນຫຍັງ? ຄວາມເຊື່ອ. ພວກເຮົາສາມາດຈຳແນກຕົວຕົນຂອງຄົນໜຶ່ງໄດ້ຢ່າງງ່າຍດາຍໂດຍການເບິ່ງວ່າພວກເຂົາປະຕິບັດຕາມຄຳສັ່ງສອນທັງໝົດຂອງພະຄຳພີຫຼືບໍ່. ສົມມຸດວ່າພວກເຂົາປະກາດວ່າ ຂ້ອຍຮັກພະເຈົ້າດ້ວຍປາກຂອງພວກເຂົາ, ແຕ່ພວກເຂົາບໍ່ເຊື່ອຟັງຄຳສັ່ງຂອງພະເຈົ້າ ເຊັ່ນ ການບໍ່ປະຕິບັດຕາມປັດສະຄາ ຫຼື ການລະເມີດມື້ພະ. ສິ່ງນີ້ຢືນຢັນຢ່າງຊັດເຈນວ່າຄວາມເຊື່ອຂອງພວກເຂົາແມ່ນເທັດ. ເມື່ອ 2000 ປີກ່ອນ, ພະເຢຊູໄດ້ຊົງກ່າວແກ່ພວກຟາຣິຊາຍ ແລະ ພວກທຳມາຈານ. ພວກເຂົາເປັນຜູ້ນຳທາງສາສະໜາໃນເວລານັ້ນ. ພະເຢຊູໄດ້ຊົງໃຫ້ຄຳຕັກເຕືອນທີ່ຊັດເຈນແກ່ພວກເຂົາ. ພະອົງຊົງກ່າວວ່າ, ພວກເຈົ້າໃຫ້ກຽດເຮົາແຕ່ປາກ, ສ່ວນວ່າຈິດໃຈຫ່າງໄກຈາກເຮົາແທ້. ຄົນອື່ນຈະຮູ້ໄດ້ແນວໃດວ່າທ່ານກຳລັງຄິດຫຍັງຢູ່? ຄວາມຄິດສະແດງຕົວອອກມາໃຫ້ເຫັນບໍ່? ຢ່າງໃດກໍຕາມ, ພະເຢຊູຊົງຮູ້. ພະອົງຊົງຮູ້ໄດ້ແນວໃດ? ອີງຕາມປຶ້ມມັດທາຍບົດທີ 15 ພວກເຂົາໄດ້ຮັບຄຳສັ່ງສອນແບບໃດ? ພະເຢຊູຊົງກ່າວວ່າ, ພວກທ່ານສາມາດເວົ້າໄດ້ແນວໃດວ່າ ພວກທ່ານຮັກເຮົາ ໃນເມື່ອພວກທ່ານຖືກສັ່ງສອນ ແລະ ປະຕິບັດຕາມທຳນຽມຂອງມະນຸດ? ການຮັກເຮົາແມ່ນການປະຕິບັດຕາມຄຳສັ່ງຂອງເຮົາທີ່ເຮົາໄດ້ສັ່ງພວກທ່ານ ບໍ່ແມ່ນບໍ? ຜູ້ຄົນພຽງແຕ່ເມີນເສີຍຕໍ່ຄຳສັ່ງຂອງພະເຈົ້າ ໃນຂະນະທີ່ກ່າວດ້ວຍຄຳເວົ້າເປົ່າໆວ່າ, ຂ້າພະອົງຮັກພະອົງ. ຢ່າງໃດກໍຕາມ, ພະເຢຊູຊົງສາມາດແຍກແຍະໄດ້ທັນທີວ່າຄຳເວົ້າຂອງພວກເຂົາເປັນຄວາມຈິງ ຫຼື ຄວາມເທັດ. ນັ້ນກໍເໝືອນດັ່ງວິທີທີ່ໂຊໂລໂມນສາມາດແຍກແຍະແມ່ແທ້ອອກຈາກແມ່ປອມໄດ້. ພວກເຮົາຈຳເປັນຕ້ອງມີການແຍກແຍະຢ່າງຖືກຕ້ອງໃນສະໄໝນີ້. ຂໍໃຫ້ມາເບິ່ງໃນຂໍ້ທີ 8 ອີກເທື່ອໜຶ່ງ. ຈົ່ງລະມັດລະວັງຕົວ, ຈົ່ງຄອຍເຝົ້າຢູ່, ເພາະສັດຕູຂອງພວກທ່ານແມ່ນມານທ່ຽວວົນວຽນໄປມາດັ່ງໂຕສິງທີ່ແຜດສຽງ ຊອກຫາຄົນທີ່ມັນຈະກັດກິນໄດ້. ຈົ່ງໝັ້ນຄົງໃນ. ພວກເຮົາຄວນໝັ້ນຄົງໃນຫຍັງ? ຄວາມເຊື່ອຂອງພວກທ່ານ ແລະ ຕໍ່ຕ້ານສັດຕູ, ເພາະພວກທ່ານຮູ້ຢູ່ແລ້ວວ່າ ພີ່ນ້ອງຄົນເຊື່ອຖືທົ່ວໂລກກໍຜ່ານຄວາມທົນທຸກຢ່າງດຽວກັນນີ້. ແຕ່ຫຼັງຈາກພວກທ່ານທົນທຸກຢູ່ຊົ່ວໄລຍະໜຶ່ງແລ້ວ, ພະເຈົ້າອົງປະກອບດ້ວຍພະຄຸນທັງສິ້ນ, ຜູ້ທີ່ເອີ້ນເອົາພວກທ່ານໃຫ້ຮ່ວມຮັບສະຫງ່າລາສີອັນຕະຫຼອດໄປຂອງພະອົງໃນການຮ່ວມເຂົ້າກັບພະຄຣິດ, ພະອົງເອງຈະທຳໃຫ້ພວກທ່ານດີພ້ອມ ແລະ ໃຫ້ຕັ້ງໝັ້ນຄົງຢູ່, ໃຫ້ມີກຳລັງ ແລະ ໃຫ້ມີຮາກອັນແໜ້ນໜາ. ລິດອຳນາດຈົ່ງເປັນຂອງພະອົງຕະຫຼອດໄປເປັນນິດເທີ້ນ. ອາເມນ. ສັດຕູຄືມານຮ້າຍນັ້ນ ທ່ຽວວົນວຽນໄປມາດັ່ງໂຕສິງທີ່ແຜດສຽງ. ເມື່ອພະເຢຊູຊົງຖືກຊາຕານລໍ້ລວງຫຼັງຈາກບໍ່ໄດ້ກິນເຂົ້າເຖິງ 40 ມື້, ພະອົງໄດ້ຊົງເອົາຊະນະການລໍ້ລວງທັງໝົດຢ່າງງ່າຍດາຍ. ພະເຢຊູຊົງກ່າວວ່າແນວໃດ? ມະນຸດລ້ຽງຊີບດ້ວຍເຂົ້າຢ່າງດຽວກໍບໍ່ໄດ້, ແຕ່ລ້ຽງດ້ວຍທຸກໆຖ້ອຍຄຳທີ່ພະເຈົ້າກ່າວ. ຈົ່ງດຳເນີນຊີວິດຕາມພະຄຳຂອງພະເຈົ້າ, ຖ້າທ່ານຕ້ອງການທີ່ຈະດຳເນີນຊີວິດຢ່າງຖືກຕ້ອງ. ຊາຕານຕົກໃຈເພາະເປັນຄຳຕອບທີ່ບໍ່ຄາດຄິດ. ປົກກະຕິແລ້ວຊາຕານມັກໃຊ້ພະຄຳຂອງພະຄຳພີໃນທາງທີ່ຜິດ ເພື່ອຂ້າຈິດວິນຍານດ້ວຍການຫຼອກລວງ ແລະ ການລໍ້ລວງ. ມັນເວົ້າກັບພະເຢຊູວ່າ, ຖ້າເຈົ້າໂດດລົງຈາກເທິງພະວິຫານ, ຝູງທູດສະຫວັນຈະມາອຸ້ມເຈົ້າໄວ້ກ່ອນທີ່ຕີນຂອງເຈົ້າຈະຖືກກ້ອນຫີນ. ມັນບິດເບືອນ ແລະ ໃຊ້ພະຄຳພີໃນທາງທີ່ຜິດ. ດ້ວຍເຫດນີ້, ພະເຢຊູຊົງຕອບກັບວ່າແນວໃດ? ຢ່າທົດລອງພະຜູ້ເປັນເຈົ້າອົງເປັນພະເຈົ້າຂອງເຈົ້າ. ພະເຈົ້າຊົງເປັນເປົ້າໝາຍຂອງຄວາມເຊື່ອ, ບໍ່ແມ່ນເປົ້າໝາຍຂອງການທົດສອບ. ດັ່ງນັ້ນ, ບັນຫາຈຶ່ງຢູ່ບ່ອນວ່າພວກເຮົາຟັງຖ້ອຍຄຳຂອງຊາຕານຫຼືບໍ່? ຊາຕານເປັນຜູ້ຫຼອກລວງພວກເຮົາ ແລະ ເຮັດໃຫ້ພວກເຮົາຖືກຂັບໄລ່ອອກຈາກສະຫວັນມາສູ່ໂລກນີ້, ບໍ່ແມ່ນບໍ? ການຟັງມັນນຳໄປສູ່ການຫຼອກລວງຢ່າງຕໍ່ເນື່ອງ. ພວກເຮົາຄວນຖາມຕົນເອງວ່າ, ຈິດວິນຍານຂອງຂ້ອຍຄວນຟັງເລື່ອງນີ້ບໍ? ຖ້າບໍ່ມີການເອົາໃຈໃສ່ຕໍ່ມາດຕະຖານແຫ່ງຄວາມພົ້ນຂອງຈິດວິນຍານຂອງພວກເຮົາ, ພວກເຮົາກໍຈະບໍ່ສາມາດແຍກແຍະໄດ້ຢ່າງຖືກຕ້ອງ ແລະ ຄວາມເຊື່ອຂອງພວກເຮົາຈະສັ່ນໄຫວຢູ່ຕະຫຼອດ. ຊາຕານແມ່ນແຕ່ພະຍາຍາມລໍ້ລວງພະເຢຊູ, ບໍ່ແມ່ນບໍ? ບາງຄັ້ງມັນຍັງໄດ້ນຳໃຊ້ພະຄຳພີອີກດ້ວຍ. ມັນມີເລ່ຫຼ່ຽມຫຼາຍ. ຖ້າສິ່ງທີ່ເກີດຂຶ້ນໃນການພິຈາລະນາຄະດີຂອງກະສັດໂຊໂລໂມນເກີດຂຶ້ນກັບທ່ານ, ທ່ານຈະມີປະຕິກິລິຍາແນວໃດ? ຖ້າທ່ານກະທຳໂດຍບໍ່ມີການແຍກແຍະ, ທ່ານອາດຈະຄິດວ່າມັນມີໂອກາດ 50-50, ທັງໝົດນີ້ເປັນພຽງເລື່ອງຂອງໂຊກເທົ່ານັ້ນ ແລະ ຈະເສຍໂອກາດທີ່ຈະມອບລູກໃຫ້ແກ່ແມ່ທີ່ແທ້ຈິງ. ໂຊໂລໂມນແຍກແຍະໄດ້ຢ່າງທ່ຽງກົງ, ນັ້ນກໍເພາະລາວມີມາດຕະຖານວ່າແມ່ນຫຍັງຄືສິ່ງທີ່ຖືກຕ້ອງ. ແມ່ນແຕ່ໃນຄວາມເຊື່ອຂອງພວກເຮົາ, ຖ້າບໍ່ມີມາດຕະຖານ, ພວກເຮົາກໍຈະລັງເລຢູ່ສະເໝີວ່າສິ່ງໃດເປັນຄວາມຈິງ ຫຼື ຄວາມເທັດ. ຍ້ອນຫຍັງ? ຊາຕານເປັນໝາປ່າທີ່ໂຫດຮ້າຍທີ່ຄອຍປຸ້ນຈິດວິນຍານ, ແຕ່ພາຍນອກມັນເບິ່ງເປັນແນວໃດ? ເນື່ອງຈາກມັນເຂົ້າຫາເຫຍື່ອໃນຊຸດຂອງແກະ, ເຫຍື່ອຈຶ່ງຈື່ມັນບໍ່ໄດ້. ຍິ່ງໄປກວ່ານັ້ນ, ເນື່ອງຈາກຄວາມຈິງເປັນເລື່ອງຝ່າຍຈິດວິນຍານ, ຈຶ່ງບໍ່ມີທາງທີ່ຜູ້ທີ່ຢູ່ໃນເນື້ອໜັງຈະແຍກແຍະ ແລະ ຈື່ມັນໄດ້ຢ່າງຖືກຕ້ອງ. ດ້ວຍເຫດນີ້, ມື້ນີ້ພະເຈົ້າຈຶ່ງຊົງປະທານສະຕິປັນຍາທີ່ພວກເຮົາຕ້ອງການ. ຜົນໄດ້ຮັບສຸດທ້າຍໃນຄວາມເຊື່ອຂອງທ່ານແມ່ນຄວາມພົ້ນຂອງຈິດວິນຍານຂອງທ່ານ. ຢ່າງໃດກໍຕາມ, ຊາຕານຍັງຄົງຊຶມຄຳຫຼອກລວງຢູ່ໃນຫູຂອງມະນຸດຊາດມາໂດຍຕະຫຼອດ, ຕັ້ງແຕ່ການເນລະມິດສ້າງໂລກ, ເໝືອນດັ່ງທີ່ມັນໃຊ້ຄຳຫຼອກລວງເພື່ອຊັກຊວນໃຫ້ເອວາກິນໝາກໄມ້ຈາກຕົ້ນໄມ້ທີ່ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວ. ໃນໂລກຝ່າຍຈິດວິນຍານ ມີພະຄຳຂອງພະເຈົ້າ ແລະ ຄຳເວົ້າຂອງຊາຕານ. ພະເຈົ້າຊົງກ່າວວ່າ, ຖ້າເຈົ້າຂືນກິນເມື່ອໃດ, ເຈົ້າຈະຕາຍເມື່ອນັ້ນ. ໂດຍຊົງບອກໃຫ້ພວກເຮົາຮູ້ເຖິງລັກສະນະຂອງຕົ້ນໄມ້ທີ່ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວ. ຢ່າງໃດກໍຕາມ, ເມື່ອທ່ານຟັງຄຳເວົ້າຂອງຊາຕານ, ມັນອາດຈະຟັງຄືວ່າເປັນສິ່ງທີ່ດີກວ່າແທ້ໆ. ດັ່ງນັ້ນ, ພວກເຮົາຈຳເປັນຕ້ອງເອົາໃຈໃສ່ໃນພະຄຳຂອງພະເຈົ້າ, ຜູ້ຊົງປະທານຄວາມພົ້ນຂອງຈິດວິນຍານໃຫ້ແກ່ພວກເຮົາ. ຂໍໃຫ້ເຮົາມາສືບຕໍ່ໃນປຶ້ມໂຮເຊອາບົດທີ 8 ຂໍ້ທີ 11. ຊາວອິດສະຣາເອນມີແທ່ນບູຊາສຳລັບຊຳຮະລ້າງບາບຕື່ມຂຶ້ນເທົ່າໃດ, ສະຖານທີ່ເຮັດບາບຈະມີຕື່ມຂຶ້ນຫຼາຍເທົ່ານັ້ນ. ເຮົາໄດ້ຂຽນຄຳສັ່ງສອນຫຼາຍຂໍ້ໄວ້ຈົນນັບບໍ່ຖ້ວນສຳລັບປະຊາຊົນ, ແຕ່ເຂົາບໍ່ຍອມຮັບໂດຍຖືວ່າຄຳສັ່ງສອນນັ້ນເປັນ. ພວກເຂົາຖືວ່າຄຳສັ່ງສອນນັ້ນເປັນແນວໃດ? ເປັນຂອງແປກ ແລະ ຂອງຕ່າງຊາດ. ເນື່ອງຈາກພະເຈົ້າຊົງເຫັນຈຸດຈົບຕັ້ງແຕ່ເລີ່ມຕົ້ນ, ພະອົງຈຶ່ງຊົງສະແດງໃຫ້ພວກເຮົາເຫັນທາງທີ່ຖືກຕ້ອງ, ບໍ່ແມ່ນບໍ? ດ້ວຍເຫດນີ້, ພະຄຳພີຈຶ່ງສອນໃຫ້ພວກເຮົາມີຄວາມເຊື່ອໃນພະເຈົ້າ ແລະ ໄວ້ວາງໃຈໃນພະອົງ. ບັນດາທ່ານ, ຄວາມພົ້ນສາມາດປະທານໃຫ້ຈິດວິນຍານຂອງຜູ້ທີ່ຖືວ່າພະຄຳຂອງພະເຈົ້າເປັນຂອງແປກ ແລະ ຂອງຕ່າງຊາດບໍ? ບໍ່ວ່າພວກເຂົາຈະເປັນກະສັດ ຫຼື ຜູ້ມີກຽດກໍຕາມ, ພວກເຮົາບໍ່ຄວນເບິ່ງສະຖານະຂອງພວກເຂົາ, ແຕ່ຄວນຖາມວ່າ ຄວາມພົ້ນຂອງຈິດວິນຍານຂອງພວກເຂົາສາມາດຮັບໄດ້ຜ່ານການກະທຳຂອງເຂົາແທ້ບໍ? ພວກເຮົາຕ້ອງສາມາດແຍກແຍະຄຳຕອບທີ່ຖືກຕ້ອງຂອງຄຳຖາມນີ້. ຂ້າພະເຈົ້າຫວັງວ່າພວກທ່ານທຸກຄົນຈະກາຍເປັນຜູ້ຕັດສິນທີ່ດີໃນເລື່ອງເຊັ່ນນີ້. ທ່ານຄິດວ່າມັນຈະສາມາດຮັບໄດ້ບໍ? ມັນຈະບໍ່ສາມາດຮັບໄດ້ເລີຍ. ຂໍໃຫ້ພວກເຮົາມາພິຈາລະນາເບິ່ງຜູ້ທີ່ປະຕິບັດຕາມພະບັນຍັດຂອງພະເຈົ້າຢ່າງຖືກຕ້ອງໂດຍຜ່ານຄວາມຈິງຂອງປັດສະຄາ. ລູກາບົດທີ 22. ຂໍໃຫ້ມາເບິ່ງໃນລູກາບົດທີ 22 ຂໍ້ທີ 7. ພໍເຖິງເທດສະການເຂົ້າຈີ່ບໍ່ມີເຊື້ອແປ້ງ, ເມື່ອມີການຂ້າແກະສຳລັບອາຫານປັດສະຄາ, ພະເຢຊູກໍໃຊ້ເປໂຕກັບໂຢຮັນໄປ ແລະ ໃຫ້ຄຳແນະນຳວ່າ, ຈົ່ງໄປຈັດແຈງ. ນີ້ແມ່ນການກະກຽມເພື່ອຫຍັງ? ອາຫານປັດສະຄາສຳລັບພວກເຮົາໃຫ້ຮຽບຮ້ອຍ. ອີງຕາມຂໍ້ທີ 13, ບັນດາສາວົກໄດ້ອອກໄປກະກຽມປັດສະຄາ. ຂໍໃຫ້ເຮົາມາເບິ່ງວ່າພະເຢຊູຊົງສະຫຼອງປັດສະຄາແນວໃດໂດຍໄປເບິ່ງໃນຂໍ້ທີ 19, ລູກາບົດທີ 22 ຂໍ້ທີ 19. ແລ້ວພະອົງກໍຈັບເອົາເຂົ້າຈີ່ຂຶ້ນມາຂອບຄຸນພະເຈົ້າ. ເມື່ອພະອົງຫັກເຂົ້າຈີ່ນັ້ນແລ້ວ, ຈຶ່ງຍື່ນໃຫ້ພວກສາວົກ ແລະ ກ່າວວ່າ, ນີ້ແຫຼະແມ່ນກາຍຂອງເຮົາ, ເຊິ່ງເປັນເຄື່ອງບູຊາແກ່ພະເຈົ້າເພື່ອທ່ານທັງຫຼາຍ. ແລ້ວພະອົງຊົງສັ່ງຫຍັງແກ່ພວກເຮົາ? ຈົ່ງເຮັດຢ່າງນີ້ ນີ້ແມ່ນພະຄຳຂອງພະເຈົ້າ. ຖ້າຢ່າງນັ້ນ, ຜູ້ທີ່ຟັງພະຄຳຂອງພະອົງຄວນເຮັດຫຍັງ? ຈົ່ງເຮັດຢ່າງນີ້ໃຫ້ເປັນທີ່ລະນຶກເຖິງເຮົາ. ເມື່ອກິນເຂົ້າແລ້ວ, ພະອົງກໍຈັບເອົາຈອກຂຶ້ນມາ ແລະ ເຮັດຢ່າງດຽວກັນ, ໂດຍກ່າວວ່າ, ຈອກນີ້ເປັນຄຳໝັ້ນສັນຍາໃໝ່ຂອງພະເຈົ້າ, ເຊິ່ງໃຊ້ເລືອດຂອງເຮົາປະທັບຕາ, ຄືເລືອດທີ່ຫຼັ່ງໄຫຼເພື່ອ. ເລືອດນີ້ຫຼັ່ງໄຫຼເພື່ອໃຜ? ທ່ານທັງຫຼາຍ. ໃນໂຮເຊອາບົດທີ 8 ພະເຈົ້າຊົງກ່າວວ່າ, ເຮົາໄດ້ຂຽນຄຳສັ່ງສອນຫຼາຍຂໍ້ໄວ້ຈົນນັບບໍ່ຖ້ວນສຳລັບປະຊາຊົນ, ແຕ່ພວກເຂົາຖືວ່າຄຳສັ່ງສອນນັ້ນເປັນຫຍັງ? ພວກເຂົາຖືວ່າພະຄຳຂອງພະເຈົ້າເປັນສິ່ງທີ່ບໍ່ກ່ຽວຂ້ອງກັບພວກເຂົາ. ໃນປັດຈຸບັນ, ມີຜູ້ຄົນຢ່າງຫຼວງຫຼາຍທີ່ຖືວ່າປັດສະຄາ, ເຊິ່ງເປັນຄວາມຈິງແຫ່ງຊີວິດນັ້ນເປັນຂອງແປກ ແລະ ຂອງຕ່າງຊາດ, ບໍ່ແມ່ນບໍ? ດັ່ງນັ້ນ, ຂໍຈົ່ງຕັດສິນມື້ນີ້ດ້ວຍພະຄຳຂອງໂຮເຊອາບົດທີ 8 ແລະ ລູກາບົດທີ 22. ຝ່າຍໃດສາມາດຮັບຄວາມພົ້ນໄດ້ຢ່າງແທ້ຈິງ ແລະ ຝ່າຍໃດທີ່ຮັບບໍ່ໄດ້? ຜູ້ທີ່ຟັງພະຄຳຂອງພະເຈົ້າແມ່ນຢູ່ຝ່າຍພະເຈົ້າ ແລະ ຈະໄດ້ຮັບຄວາມພົ້ນຢ່າງແນ່ນອນ. ຢ່າງໃດກໍຕາມ, ເພື່ອຂັດຂວາງບໍ່ໃຫ້ປະຊາຊົນຂອງພະເຈົ້າປະຕິບັດຕາມຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່, ກອງປະຊຸມນີເຄອາໄດ້ຖືກຈັດຂຶ້ນໃນ ຄ.ສ. 325 ແລະ ພວກເຂົາໄດ້ໃສ່ຮ້າຍປັດສະຄາຢ່າງມີເລ່ຫຼ່ຽມ ແລະ ປ່ຽນແປງເວລາປະຕິບັດຕາມ. ພວກເຮົາຈຳເປັນຕ້ອງແຍກແຍະສິ່ງທີ່ເກີດຂຶ້ນໃນເວລານີ້. ຄຣິສຕະຈັກທີ່ປະຕິບັດຕາມປັດສະຄາ ແມ່ນຄຣິສຕະຈັກທີ່ເຊື່ອຟັງພະຄຳຂອງພະເຈົ້າບໍ? ຫຼືວ່າຄຣິສຕະຈັກທີ່ບອກບໍ່ໃຫ້ປະຕິບັດຕາມປັດສະຄາ ເປັນຄຣິສຕະຈັກທີ່ເຊື່ອຟັງພະຄຳຂອງພະເຈົ້າຢ່າງແທ້ຈິງບໍ? ບັນດາທ່ານ, ການທີ່ຈະແຍກແຍະວ່າສິ່ງໃດເປັນຄຳຕອບທີ່ຖືກຕ້ອງແມ່ນຍາກບໍ? ຖ້ອຍຄຳເຫຼົ່ານີ້ແມ່ນງ່າຍດາຍຫຼາຍ. ເນື່ອງຈາກພວກເຂົາຖືວ່າປັດສະຄາເປັນຂອງແປກ ແລະ ຂອງຕ່າງຊາດ, ພະເຢຊູຈະຊົງກ່າວຢ່າງໃດ? ພະອົງຈະຊົງກ່າວວ່າ, ເຮົາບໍ່ເຄີຍຮູ້ຈັກພວກເຈົ້າ, ຖອຍໜີໄປຈາກເຮົາ, ພວກເຈົ້າຄົນທີ່ຝ່າຝືນພະບັນຍັດ. ພະອົງຈະຊົງຂັບໄລ່ພວກເຂົາດັ່ງເຊັ່ນນີ້, ບໍ່ແມ່ນບໍ? ຜົນໄດ້ຮັບຈາກການກະທຳຂອງພວກເຮົາຈະຖືກຕັດສິນໃນມື້ພິພາກສາສຸດທ້າຍ. ບໍ່ວ່າຈະເປັນແນວໃດກໍຕາມ, ພວກເຮົາຕ້ອງຟັງສຽງຂອງພະເຈົ້າ. ເຖິງປານນັ້ນ, ພວກເຂົາກໍຍັງໃສ່ຮ້າຍດ້ວຍຄຳເວົ້າເລ່ຫຼ່ຽມຫຼາຍເຊັ່ນ, ປັດສະຄາເປັນສ່ວນໜຶ່ງໃນບັນຍັດຂອງໂມເຊ. ເປັນຫຍັງເຈົ້າຈຶ່ງປະຕິບັດຕາມພະບັນຍັດແຫ່ງພັນທະສັນຍາເດີມໃນສະໄໝພັນທະສັນຍາໃໝ່? ພວກເຮົາທຸກຄົນຄວນສາມາດແຍກແຍະໄດ້ຢ່າງຊັດເຈນວ່າສິ່ງໃດແມ່ນພະປະສົງຂອງພະເຈົ້າ, ບໍ່ແມ່ນບໍ? ຂໍໃຫ້ເຮົາມາເບິ່ງໃນອາມົດບົດທີ 2 ຂໍ້ທີ 4. ພະຜູ້ເປັນເຈົ້າກ່າວວ່າ, ປະຊາຊົນຊາວຢູດາໄດ້ເຮັດບາບຕື່ມຂຶ້ນຢູ່ເລື້ອຍໆ, ດັ່ງນັ້ນແລະເຮົາຈຶ່ງຈະລົງໂທດເຂົາຢ່າງແນ່ນອນ. ພວກເຂົາໄດ້ເຮັດຫຍັງ? ເຂົາໄດ້ປະໝາດຄຳສັ່ງສອນຂອງເຮົາ ແລະ ພວກເຂົາໄດ້ເຮັດຫຍັງອີກ? ພວກເຂົາບໍ່ໄດ້ຖືຮັກສາຂໍ້ຄຳສັ່ງຂອງເຮົາ. ເຂົາເດີນທາງຜິດໂດຍຕິດຕາມພະຈອມປອມທີ່ພວກປູ່ຍ່າຕາຍາຍຂອງເຂົາເຄີຍນັບຖືມານັ້ນ. ພະເຈົ້າໄດ້ຊົງປະທານພະຄຳພີແກ່ພວກເຮົາ ແລະ ໄດ້ຊົງຕັ້ງລະບຽບການ, ຂໍ້ຄຳສັ່ງ ແລະ ພະບັນຍັດທັງໝົດຂອງພະອົງເພື່ອຄວາມພົ້ນຂອງມະນຸດຊາດ. ຢ່າງໃດກໍຕາມ, ພວກເຂົາໄດ້ຮ້ອງຫາພະເຈົ້າວ່າ, ຂ້າພະອົງຮັກພະອົງ, ໃນຂະນະດຽວກັນ, ພວກເຂົາກໍເວົ້າວ່າ, ຂ້າພະອົງບໍ່ສາມາດປະຕິບັດຕາມສິ່ງທີ່ພະເຈົ້າຊົງກ່າວໄດ້. ແທ້ຈິງແລ້ວສິ່ງທີ່ພວກເຂົາເວົ້ານັ້ນ ແມ່ນພວກເຂົາບໍ່ໄດ້ຮັກພະເຈົ້າຢ່າງແທ້ຈິງ. ນີ້ແມ່ນຄວາມມຸ່ງໝາຍທີ່ແທ້ຈິງຂອງພວກເຂົາ. ອີງຕາມອາໂມດບົດທີ 2, ພວກເຂົາໄດ້ປະຕິເສດພະບັນຍັດຂອງພະເຈົ້າ ແລະ ບໍ່ໄດ້ປະຕິບັດຕາມຂໍ້ຄຳສັ່ງຂອງພະອົງ. ແລະ ຜົນໄດ້ຮັບເປັນແນວໃດ? ພວກເຂົາຖືກຫຼອກລວງຈາກພະຈອມປອມທີ່ພວກປູ່ຍ່າຕາຍາຍຂອງເຂົາເຄີຍນັບຖືມານັ້ນ. ຜູ້ທີ່ຖືກຫຼອກລວງບໍ່ສາມາດແຍກແຍະໄດ້ວ່າຕົນກຳລັງຖືກຫຼອກລວງຢູ່. ການຖືກຫຼອກລວງກຳລັງສູນເສຍຄວາມສາມາດໃນການແຍກແຍະຢ່າງຖືກຕ້ອງເຖິງສິ່ງທີ່ເປັນຄວາມຈິງ ແລະ ສິ່ງທີ່ເປັນຄວາມເທັດ, ບໍ່ແມ່ນບໍ? ຂໍໃຫ້ມາເບິ່ງໃນປຶ້ມມັດທາຍບົດທີ 13 ຂໍ້ທີ 24. ພະເຢຊູໄດ້ກ່າວຄຳອຸປະມາເລື່ອງອື່ນສູ່ພວກເຂົາຟັງວ່າ, ອານາຈັກສະຫວັນກໍຄືກັບຄົນຜູ້ໜຶ່ງທີ່ຫວ່ານພືດເມັດດີໃນນາຂອງຕົນ. ຄືນໜຶ່ງໃນຂະນະທີ່ທຸກຄົນນອນຫຼັບຢູ່ນັ້ນ, ສັດຕູ, ສັດຕູແມ່ນໃຜ? ມານ. ມັນກໍມາຫວ່ານເຂົ້ານົກໃສ່ທ່າມກາງເຂົ້າດີ ແລະ ໜີໄປ. ເມື່ອພືດງອກ ແລະ ໃຫຍ່ເປັນຮວງເຂົ້າແລ້ວ, ເຂົ້ານົກກໍໃຫຍ່ຂຶ້ນດ້ວຍ. ພວກຜູ້ຮັບໃຊ້ຂອງຊາຍຄົນນັ້ນຈຶ່ງມາຫາ ແລະ ເວົ້າວ່າ, ນາຍເອີຍ, ທ່ານໄດ້ຫວ່ານເຂົ້າດີໃນນາຂອງທ່ານ, ຄັນຊັ້ນເຂົ້ານົກນີ້ມາແຕ່ໃສ? ເຈົ້າຂອງໄດ້ເວົ້າແນວໃດ? ແມ່ນສັດຕູເປັນຜູ້ເຮັດການນີ້, ເພິ່ນຕອບ. ເຈົ້າຂອງໄດ້ຮູ້ຈັກໂດຍທັນທີ. ພະຄຣິດຜູ້ຊົງແຍກແຍະຄວາມຈິງຈາກຄວາມເທັດຢູ່ສະເໝີຊົງກ່າວວ່າ, ແມ່ນສັດຕູເປັນຜູ້ເຮັດການນີ້, ເຊິ່ງໝາຍຄວາມວ່າຊາຕານໄດ້ເຮັດສິ່ງນີ້. ພະອົງຊົງຮູ້ຈັກໄດ້ແນວໃດ? ຊາຕານຂັດຂວາງພວກເຮົາບໍ່ໃຫ້ໄດ້ຍິນສຽງຂອງພະເຈົ້າຢູ່ສະເໝີ. ມັນກຽດຊັງເມື່ອພວກເຮົາດຳເນີນຊີວິດຕາມພະຄຳຂອງພະເຈົ້າ. ດ້ວຍເຫດນີ້, ມັນຈຶ່ງປ່ຽນແປງກົດໝາຍ ແລະ ມື້ສະຫຼອງຕ່າງໆທີ່ພະເຈົ້າໄດ້ຊົງຕັ້ງຂຶ້ນ. ອີງຕາມຄາລາເຕຍບົດທີ 1 ຂໍ້ທີ 6, ມັນໄດ້ສ້າງຂ່າວປະເສີດຢ່າງອື່ນຂຶ້ນ. ດ້ວຍວິທີນີ້, ມັນຈຶ່ງປິດກັ້ນຜູ້ຄົນຈາກການຍ່າງໄປສູ່ອານາຈັກສະຫວັນທີ່ພະເຈົ້າຊົງເປີດໄວ້. ດັ່ງທີ່ມັນໄດ້ຫຼອກລວງປະຊາຊົນໃນສະຫວັນ, ມັນຍັງດຳເນີນບົດບາດຂອງຜູ້ຫຼອກລວງໃນໂລກນີ້ດ້ວຍ. ດ້ວຍເຫດນີ້, ພວກເຮົາຈຶ່ງຕ້ອງມີຄວາມສາມາດໃນການແຍກແຍະຄວາມແຕກຕ່າງລະຫວ່າງສິ່ງທີ່ຖືກ ແລະ ສິ່ງທີ່ຜິດ, ບໍ່ວ່າຈະເກີດຫຍັງຂຶ້ນກໍຕາມ. ບົດທີ 13 ຂໍ້ທີ 36. ເມື່ອພະເຢຊູຈາກຝູງຊົນແລ້ວ, ພະອົງກໍເຂົ້າໄປໃນເຮືອນ. ແລ້ວພວກສາວົກຂອງພະອົງກໍຫຍັບເຂົ້າມາໃກ້ພະອົງ ແລະ ຖາມວ່າ, ຂໍທ່ານຊ່ວຍອະທິບາຍຄຳອຸປະມາເລື່ອງເຄົ້ານົກແກ່ພວກຜູ້ຂ້າແດ່. ພະເຢຊູຈຶ່ງອະທິບາຍວ່າ, ຊາຍຜູ້ທີ່ຫວ່ານເຂົ້າດີນັ້ນແມ່ນບຸດມະນຸດ. ພະເຢຊູຊົງອະທິບາຍວ່າຊາວນາຜູ້ທີ່ຫວ່ານເຂົ້າດີນັ້ນເປັນສັນຍະລັກເຖິງພະອົງເອງ. ສ່ວນນານັ້ນແມ່ນໂລກນີ້, ເຂົ້າດີແມ່ນປະຊາຊົນຜູ້ທີ່ເປັນຂອງອານາຈັກຂອງພະເຈົ້າ, ສ່ວນເຄົ້ານົກແມ່ນປະຊາຊົນຜູ້ທີ່ເປັນຂອງມານ, ແລະ ສັດຕູຜູ້ທີ່ຫວ່ານເຄົ້ານົກແມ່ນພະຍາມານ. ການເກັບກ່ຽວແມ່ນຄາວສຸດໂລກ ແລະ ຄົນງານເກັບກ່ຽວເຂົ້າແມ່ນຝູງທູດສະຫວັນ. ເຄົ້ານົກຖືກກວາດເອົາໄປເຜົາໃສ່ໄຟສັນໃດ, ຄາວສຸດໂລກກໍຈະເປັນສັນນັ້ນ. ພວກຜູ້ຮັບໃຊ້ຖາມວ່າ, ນາຍເອີຍ, ມີເຄົ້ານົກຢ່າງຫຼວງຫຼາຍຢູ່ໃນນາ. ທ່ານຕ້ອງການໃຫ້ພວກຜູ້ຂ້າຫຼົກມັນຖິ້ມບໍ? ເຈົ້າຂອງຕອບວ່າແນວໃດ? ຂໍ້ທີ 29. ບໍ່ດອກ, ເພິ່ນຕອບ, ເພາະຂະນະທີ່ຫຼົກເຄົ້ານົກຖິ້ມນັ້ນ, ໝູ່ເຈົ້າອາດຫຼົງຫຼົກເຂົ້າດີຖິ້ມກໍເປັນໄດ້. ປະໃຫ້ມັນໃຫຍ່ຂຶ້ນນຳກັນ. ຈົນກວ່າເມື່ອໃດ? ຈົນກວ່າເຖິງລະດູເກັບກ່ຽວ. ລະດູເກັບກ່ຽວແມ່ນເມື່ອໃດ? ເວົ້າງ່າຍໆກໍຄື, ປະໃຫ້ມັນໃຫຍ່ຂຶ້ນນຳກັນຈົນກວ່າເຖິງຄາວສຸດໂລກ. ພະອົງຊົງຮູ້ຈັກ, ແຕ່ໄດ້ບອກໃຫ້ພວກເຂົາປະມັນໄວ້. ຖ້າຢ່າງນັ້ນ, ຕົວຕົນຂອງເຄົ້ານົກແມ່ນຫຍັງ? ຂໍໃຫ້ກັບຄືນໄປຂໍ້ທີ 39. ແລະ ສັດຕູຜູ້ທີ່ຫວ່ານເຄົ້ານົກແມ່ນພະຍາມານ. ການເກັບກ່ຽວແມ່ນຄາວສຸດໂລກ ແລະ ຄົນງານເກັບກ່ຽວເຂົ້າແມ່ນຝູງທູດສະຫວັນ. ເຄົ້ານົກຖືກກວາດເອົາໄປເຜົາໃສ່ໄຟສັນໃດ, ຄາວສຸດໂລກກໍຈະເປັນສັນນັ້ນ. ບຸດມະນຸດຈະໃຊ້ຝູງທູດສະຫວັນຂອງຕົນອອກໄປຮວບຮວມເອົານອກອານາຈັກຂອງພະອົງ, ພວກທີ່ກໍ່ເຫດທັງໝົດໃຫ້ມະນຸດເຮັດບາບ ແລະ ພວກອື່ນໆທັງໝົດທີ່ຝ່າຝືນພະບັນຍັດ, ແລະ ຝູງທູດສະຫວັນກໍຈະໂຍນພວກເຂົາໃສ່ໃນເຕົາໄຟອັນຮ້ອນກ້າ. ກ່ອນໜ້ານີ້, ພະເຢຊູໄດ້ຊົງກ່າວວ່າ, ຈົ່ງໂຮມເຄົ້ານົກເປັນມັດ ແລະ ໂຍນມັນໃສ່ໄຟ. ແຕ່ໃນຂໍ້ທີ 41 ພະອົງຊົງກ່າວວ່າ, ຈົ່ງຮວບຮວມເອົາພວກທີ່ຝ່າຝືນພະບັນຍັດ ແລະ ໂຍນພວກເຂົາໃສ່ໃນເຕົາໄຟອັນຮ້ອນກ້າ. ໃນທີ່ສຸດ, ເຄົ້ານົກກໍເປັນສັນຍະລັກເຖິງຫຍັງ? ມັນເປັນສັນຍະລັກເຖິງການຝ່າຝືນພະບັນຍັດ, ນັ້ນແມ່ນການບໍ່ເຊື່ອຟັງພະບັນຍັດຂອງພະເຈົ້າ. ເມື່ອພະເຢຊູຊົງສະເດັດມາສູ່ໂລກນີ້ເມື່ອ 2000 ປີກ່ອນ, ພະອົງໄດ້ຊົງສັ່ງສອນພວກເຮົາຢ່າງຊັດເຈນວ່າ, ນີ້ແມ່ນການກະທຳທີ່ບໍ່ສາມາດນຳໄປສູ່ຄວາມພົ້ນໄດ້. ຖ້າຢ່າງນັ້ນ, ພວກເຮົາຄວນເຮັດແນວໃດກັບພະຄຳໃນພະຄຳພີ? ພວກເຮົາຕ້ອງເຊື່ອຟັງ ແລະ ຟັງພະຄຳຂອງພະເຈົ້າ. ເມື່ອພະເຈົ້າຊົງກ່າວວ່າ, ຈົ່ງຖືມື້ທີເຈັດ ແລະ ຍຶດຖືໄວ້ເປັນມື້ສັກສິດ, ພວກເຮົາຕ້ອງປະຕິບັດຕາມພະຄຳຂອງພະເຈົ້າ. ຜູ້ຫຼອກລວງເວົ້າວ່າ, ຖ້າພວກເຮົານະມັດສະການໃນວັນເສົາ ຫຼື ວັນອາທິດຈະແຕກຕ່າງຫຍັງກັນ? ສິ່ງທີ່ສຳຄັນແມ່ນການຮັບໃຊ້ພະເຈົ້າ. ຢ່າງໃດກໍຕາມ, ພະເຈົ້າໄດ້ຊົງສັ່ງສອນພວກເຮົາວ່າ, ນີ້ບໍ່ແມ່ນວິທີໃນການຮັບໃຊ້ພະເຈົ້າ. ຜູ້ທີ່ຖືກຫຼອກລວງໂດຍຖ້ອຍຄຳເຫຼົ່ານັ້ນຈະເຂົ້າໃຈຜິດກ່ຽວກັບພະປະສົງຂອງພະເຈົ້າ. ເຈົ້າຜູ້ທີ່ປະຕິບັດຕາມມື້ພະຈະເປັນປະຊາຊົນຂອງເຮົາ. ນີ້ແມ່ນຖ້ອຍຄຳຂອງໃຜ? ຜູ້ຄົນໃນໂລກເວົ້າວ່າ, ຖ້າພວກເຮົານະມັດສະການໃນວັນເສົາ ຫຼື ວັນອາທິດຈະແຕກຕ່າງຫຍັງກັນ? ເຈົ້າສາມາດນະມັດສະການໃນມື້ໃດກໍໄດ້. ເມື່ອພວກເຮົາຖາມຕົນເອງວ່າ, ພະເຈົ້າຊົງກ່າວເຊັ່ນນັ້ນແທ້ໆບໍ? ພວກເຮົາກໍເລີ່ມຮັບຮູ້ວ່າຄວາມຄິດຂອງພວກເຂົາແຕກຕ່າງຈາກພະຄຳຂອງພະເຈົ້າຢ່າງສິ້ນເຊີງ. ຖ້າພວກເຮົາບໍ່ສຸມໃສ່ຄວາມພົ້ນຂອງຈິດວິນຍານຂອງພວກເຮົາ, ເຊິ່ງເປັນເປົ້າໝາຍສູງສຸດຂອງຄວາມເຊື່ອ, ພວກເຮົາຈະບໍ່ສາມາດແຍກແຍະກົນອຸບາຍຝ່າຍຈິດວິນຍານຂອງຊາຕານໄດ້. ພະເຢຊູຊົງຮູ້ຈັກໂດຍທັນທີວ່າໃຜເປັນຄົນເຮັດ ຈຶ່ງຊົງກ່າວວ່າ, ແມ່ນສັດຕູເປັນຜູ້ເຮັດການນີ້. ນັ້ນກໍເໝືອນດັ່ງທີ່ໂຊໂລໂມນສາມາດແຍກແຍະແມ່ທະອອກຈາກແມ່ປອມໄດ້ຢ່າງໄວວາ. ພີ່ນ້ອງຊາຍພີ່ນ້ອງສາວ, ພວກເຮົາກໍຕ້ອງມີພະວິນຍານບໍລິສຸດແຫ່ງການແຍກແຍະເຊັ່ນກັນ. ພວກເຮົາຄວນຟັງສຽງຂອງພະເຈົ້າເພື່ອຈະເຂົ້າໃຈສິ່ງທີ່ພະເຈົ້າຊົງບອກໃຫ້ພວກເຮົາເຮັດ. ຂໍໃຫ້ເຮົາຍ້າຍໄປປະຖົມມະການບົດທີ 3. ປະຖົມມະການບົດທີ 3 ຂໍ້ທີ 1. ງູເປັນສັດທີ່ມີເລ່ຫຼ່ຽມກວ່າສັດທັງປວງທີ່ພະເຈົ້າແຫ່ງຈັກກະວານໄດ້ສ້າງຂຶ້ນມາ. ງູຖາມຜູ້ຍິງວ່າ, ຈິງບໍທີ່ພະເຈົ້າຫ້າມເຈົ້າບໍ່ໃຫ້ກິນໝາກໄມ້ໃດໆໃນສວນນີ້? ຜູ້ຍິງຈຶ່ງຕອບວ່າ, ໝາກໄມ້ທຸກກົກຢູ່ໃນສວນນີ້, ພວກເຮົາກິນໄດ້ໝົດ, ເວັ້ນໄວ້ແຕ່ໝາກໄມ້ໃນຕົ້ນທີ່ຢູ່ກາງສວນ. ພະເຈົ້າບອກພວກເຮົາບໍ່ໃຫ້ກິນ ຫຼື ແມ່ນແຕ່ແຕະຕ້ອງມັນເປັນເດັດຂາດ. ຖ້າພວກເຮົາຂືນກິນເມື່ອໃດ, ພວກເຮົາຈະຕາຍເມື່ອນັ້ນ. ງູຕອບວ່າ, ບໍ່ເປັນຄວາມຈິງດອກ, ເຈົ້າຈະບໍ່ຕາຍ. ແມ່ນໃຜທີ່ເວົ້າວ່າ, ບໍ່ເປັນຄວາມຈິງດອກ, ເຈົ້າຈະບໍ່ຕາຍ? ນີ້ແມ່ນຖ້ອຍຄຳຂອງຊາຕານ, ຜູ້ທີ່ຖືກອະທິບາຍວ່າເປັນງູ, ບໍ່ແມ່ນພະຄຳຂອງພະເຈົ້າ. ພະເຈົ້າຊົງກ່າວວ່າແນວໃດ? ຖ້າເຈົ້າຂືນກິນເມື່ອໃດ, ເຈົ້າຈະຕາຍເມື່ອນັ້ນ. ໃນສະຖານະການທີ່ຝ່າຍໜຶ່ງເວົ້າວ່າ, ກິນໂລດ, ເຈົ້າຈະບໍ່ຕາຍ, ແລະ ອີກຝ່າຍໜຶ່ງເວົ້າວ່າ, ເມື່ອເຈົ້າກິນມັນ, ເຈົ້າຈະຕາຍເມື່ອນັ້ນ. ພວກເຮົາຄວນຟັງໃຜ? ແຕ່ໜ້າເສຍດາຍ, ໃນສວນເອເດນ, ເອວາໄດ້ຕົກຂຸມພັງຄຳເວົ້າຂອງຊາຕານ. ພະຄຳຂອງພະເຈົ້າຕ້ອງນຳພາພວກເຮົາຢູ່ສະເໝີ. ພະເຈົ້າຊົງປຸກພວກເຮົາໃຫ້ຮູ້ຈັກທາງທີ່ນຳໄປສູ່ອານາຈັກສະຫວັນທີ່ນິລັນ ແລະ ຄວາມພົ້ນທີ່ນິລັນຂອງຈິດວິນຍານຂອງພວກເຮົາ ບໍ່ແມ່ນບໍ? ຂໍໃຫ້ເຮົາມາເບິ່ງໃນປຶ້ມໂຢຮັນບົດທີ 8 ຂໍ້ທີ 35. ທາດບໍ່ຮ້ອນຢູ່ໃນເຮືອນຕະຫຼອດໄປ, ແຕ່ລູກຊາຍກໍຢູ່ໃນເຮືອນຕະຫຼອດໄປ. ເຫດສະນັ້ນ, ຖ້າບຸດມະນຸດຈະເຮັດໃຫ້ພວກທ່ານເປັນອິດສະຫຼະ, ພວກທ່ານກໍຈະເປັນອິດສະຫຼະຢ່າງແທ້ຈິງ. ເຮົາຮູ້ຢູ່ວ່າພວກທ່ານເປັນເຊື້ອສາຍຂອງອັບຣາຮາມ, ແຕ່ພວກທ່ານຊອກຫາທາງຈະຂ້າເຮົາ, ເພາະຄຳສັ່ງສອນຂອງເຮົາບໍ່ເຂົ້າສູ່ໃຈຂອງພວກທ່ານ. ເຮົາ, ພະອົງຊົງກຳລັງເຮັດຫຍັງ? ເວົ້າໃນສິ່ງທີ່ພະບິດາສະແດງໃຫ້ເຮົາເຫັນ, ຝ່າຍພວກທ່ານປະຕິບັດຕາມສິ່ງທີ່ພວກທ່ານໄດ້ຍິນຈາກພໍ່ຂອງພວກທ່ານ. ຈາກພໍ່ຂອງພວກທ່ານນັ້ນແມ່ນຊາຕານ. ພະເຢຊູຊົງກ່າວວ່າ, ເຮົາເວົ້າ ແລະ ເຮັດໃນສິ່ງທີ່ພະບິດາໃຫ້ເຮົາໄດ້ຍິນ ແລະ ເຫັນຈາກພະບິດາຂອງເຮົາ, ແລະ ຝ່າຍພວກທ່ານປະຕິບັດຕາມສິ່ງທີ່ພວກທ່ານໄດ້ຍິນຈາກພໍ່ຂອງພວກທ່ານ. ດັ່ງນັ້ນ, ອີງຕາມສິ່ງທີ່ພວກເຮົາກຳລັງເຮັດ, ພວກເຮົາສາມາດຮູ້ຈັກໄດ້ຢ່າງງ່າຍດາຍວ່າ ພວກເຮົາແມ່ນເຊື້ອສາຍຂອງໃຜ. ຖ້າພວກເຮົາເວົ້າວ່າພວກເຮົາຕ້ອງປະຕິບັດຕາມມື້ພະ ແລະ ປັດສະຄາ, ແລ້ວໃຜຈະເປັນພະບິດາຂອງພວກເຮົາ? ຄົນອື່ນເວົ້າວ່າພວກເຮົາຕ້ອງນະມັດສະການໃນວັນອາທິດ ແລະ ວັນຄຣິດສະມາດ. ພະເຈົ້າບໍ່ເຄີຍປະທານສິ່ງເຫຼົ່ານັ້ນໃຫ້ແກ່ພວກເຮົາ ແລະ ທັງບໍ່ແມ່ນເທດສະການຂອງພະເຈົ້າດ້ວຍ. ພະເຢຊູຊົງກ່າວວ່າພະອົງຊົງເປັນເຈົ້າເໜືອມື້ພະ ແລະ ຍັງໄດ້ສະແດງໃຫ້ພວກເຮົາເຫັນແບບຢ່າງໃນການປະຕິບັດຕາມມື້ພະໃນລູກາບົດທີ 4. ອັກຄະທູດທີ່ໄດ້ຮັບຄຳສັ່ງສອນຈາກພະເຢຊູກໍໄດ້ປະຕິບັດຕາມມື້ພະເຊັ່ນກັນ. ສິ່ງນີ້ຖືກບັນທຶກໄວ້ຫຼາຍຄັ້ງໃນປຶ້ມກິດຈະການ ບໍ່ແມ່ນບໍ? ຍິ່ງໄປກວ່ານັ້ນ, ໃນມັດທາຍບົດທີ 24 ພະເຢຊູຊົງກ່າວວ່າ, ຈົ່ງອ້ອນວອນຂໍຕໍ່ພະເຈົ້າ, ເພື່ອພວກທ່ານຈະບໍ່ຕ້ອງປົບໜີໄປໃນລະດູໜາວ ຫຼື ໃນມື້ພະ. ເປັນຫຍັງພະອົງຈຶ່ງຊົງກ່າວເຊັ່ນນັ້ນ? ຄວາມໜາວໃນລະດູໜາວອາດຈະຮຸນແຮງຫຼາຍ ແລະ ພວກເຮົາຕ້ອງນະມັດສະການໃນມື້ພະ. ແຕ່ພວກເຮົາສາມາດປະຕິບັດຕາມມື້ພະຢ່າງເໝາະສົມໄດ້ບໍ່ ຖ້າພວກເຮົາກຳລັງປົບໜີຢູ່? ນີ້ແມ່ນສິ່ງທີ່ພະເຢຊູຊົງເນັ້ນຢ້ຳໃນມັດທາຍບົດທີ 24 ຂໍ້ທີ 20 ເຖິງຄວາມສຳຄັນຂອງການປະຕິບັດຕາມມື້ພະແມ່ນແຕ່ໃນສະໄໝສຸດທ້າຍ. ເຖິງແມ່ນວ່າພະເຈົ້າຊົງຂຽນພະບັນຍັດທັງໝົດເຫຼົ່ານີ້ເພື່ອພວກເຮົາກໍຕາມ, ນັ້ນເປັນເລື່ອງທີ່ໜ້າເສຍດາຍ ທີ່ຄຣິສຕະຈັກໃນທຸກມື້ນີ້ທີ່ອ້າງວ່າເຊື່ອໃນພະເຈົ້າ ແຕ່ກັບບໍ່ຟັງສຽງຂອງພະເຈົ້າເລີຍ ບໍ່ແມ່ນບໍ? ມື້ພະແມ່ນເຄື່ອງໝາຍສຳຄັນລະຫວ່າງເຈົ້າ ແລະ ເຮົາ. ພວກເຈົ້າເປັນປະຊາຊົນ ແລະ ບັນດາລູກທີ່ແທ້ຈິງຂອງເຮົາ. ຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່ຖືກສ້າງຂຶ້ນຄວບຄູ່ໄປກັບພະສັນຍາເຫຼົ່ານີ້ ບໍ່ແມ່ນບໍ? ຈຸດປະສົງຂອງເທດສະໜາໃນມື້ນີ້ກໍເພື່ອເນັ້ນຢ້ຳວ່າພວກເຮົາຕ້ອງຟັງສຽງຂອງພະເຈົ້າ. ຢ່າງໃດກໍຕາມ, ຍັງມີຜູ້ທີ່ອ້າງວ່າເຊື່ອໃນພະເຈົ້າ, ແຕ່ກັບຖືວ່າສຽງຂອງພະເຈົ້າເປັນຂອງແປກ ແລະ ຂອງຕ່າງຊາດ ແລະ ບໍ່ສົນໃຈ. ເນື່ອງຈາກພວກເຂົາໃຫ້ຄວາມສຳຄັນກັບສາມັນສຳນຶກ ແລະ ວິຈາລະນະຍານຂອງຕົນສູງກວ່າພະຄຳຂອງພະເຈົ້າ, ພວກເຂົາຈຶ່ງຮັບຟັງຖ້ອຍຄຳຂອງຊາຕານ. ດັ່ງນັ້ນ, ຕົ້ນໄມ້ທີ່ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວ, ເຊິ່ງບໍ່ຄວນກິນ, ຈຶ່ງກາຍເປັນສິ່ງທີ່ງົດງາມ, ແລະ ໝາກໄມ້ກໍເປັນຕາຢາກກິນອີ່ຫຼີ, ທັງຄິດວ່າ ຖ້າຕົນສະຫຼາດຂຶ້ນອີກກໍຄົງດີຍິ່ງ ເພື່ອທີ່ຈະໄດ້ຮັບສະຕິປັນຍາ. ໃນທີ່ສຸດ, ຜົນໄດ້ຮັບເຫຼົ່ານີ້ຈຶ່ງເປັນໄປຕາມທີ່ຊາຕານຕັ້ງໃຈໄວ້ ບໍ່ແມ່ນບໍ? ດ້ວຍເຫດນີ້, ພະເຢຊູຈຶ່ງຊົງກ່າວວ່າ, ບໍ່ແມ່ນວ່າທຸກຄົນທີ່ເອີ້ນເຮົາວ່າ, ນາຍເຈົ້າຂ້າ, ນາຍເຈົ້າຂ້າ, ຈະເຂົ້າໄປໃນອານາຈັກຂອງພະເຈົ້າ, ເຂົ້າໄດ້ແຕ່ຜູ້ທີ່ປະຕິບັດຕາມພະບິດາຂອງເຮົາຕ້ອງການໃຫ້ເຂົາປະຕິບັດຕາມເທົ່ານັ້ນ. ການປະຕິບັດຕາມຄຳສັ່ງສອນຂອງພະອົງແມ່ນທາງລັດໃນການໄດ້ຮັບຄວາມພົ້ນ ບໍ່ແມ່ນບໍ? ຂໍໃຫ້ເຮົາມາເບິ່ງໃນ 1 ໂຢຮັນບົດທີ 2 ຂໍ້ທີ 18. ລູກທັງຫຼາຍຂອງເຮົາເອີຍ, ເປັນເວລາສຸດທ້າຍແລ້ວ. ພວກເຈົ້າເຄີຍໄດ້ຍິນວ່າສັດຕູຂອງພະຄຣິດຈະມາ, ບັດນີ້ບັນດາສັດຕູຂອງພະຄຣິດກໍປາກົດຕົວຂຶ້ນແລ້ວ, ດັ່ງນັ້ນ ແລະ ເຮົາຈຶ່ງຮູ້ວ່າເປັນເວລາສຸດທ້າຍ. ຄົນເຫຼົ່ານັ້ນບໍ່ເປັນຂອງກຸ່ມສາມັກຄີທຳພວກເຮົາຢ່າງແທ້ຈິງ, ດັ່ງນັ້ນພວກເຂົາຈຶ່ງເຮັດຫຍັງ? ຈຶ່ງໄດ້ໜີໄປ. ໃນຕອນເລີ່ມຕົ້ນບຸກຄົນເຫຼົ່ານີ້ໄດ້ເຂົ້າຮ່ວມຄຣິສຕະຈັກເພື່ອຊອກຫາຄວາມພົ້ນ, ແຕ່ໃນທ້າຍສຸດ ພວກເຂົາໄດ້ມີຈຸດປະສົງທີ່ແຕກຕ່າງ ແລະ ເຊົາຟັງສຽງຂອງພະເຈົ້າ. ຄົນເຫຼົ່ານັ້ນບໍ່ເປັນຂອງກຸ່ມສາມັກຄີທຳພວກເຮົາຢ່າງແທ້ຈິງ, ດັ່ງນັ້ນ ເຂົາຈຶ່ງໄດ້ໜີໄປ. ຖ້າເຂົາເປັນຂອງກຸ່ມສາມັກຄີທຳພວກເຮົາ, ເຂົາຄົງຢູ່ກັບພວກເຮົາຕໍ່ໄປ. ແຕ່ຄວາມປະພຶດຂອງເຂົາແບບນີ້ກໍປາກົດໃຫ້ເຫັນຢ່າງຈະແຈ້ງວ່າ ເຂົາບໍ່ເປັນຂອງພວກເຮົາຢ່າງແທ້ຈິງຈັກຄົນ. ພະຄຳພີບອກພວກເຮົາວ່າ ແມ່ນແຕ່ໃນສະໄໝຄຣິສຕະຈັກຕອນຕົ້ນ ກໍມີຜູ້ທີ່ໄດ້ຍອມຮັບຄວາມຈິງ, ແຕ່ໃນທ້າຍສຸດກໍໄດ້ອອກໄປຈາກຄຣິສຕະຈັກ. ພວກເຮົາສາມາດເຂົ້າໃຈໄດ້ວ່າພວກເຂົາເປັນຜູ້ທີ່ເວົ້າວ່າ ຂ້ອຍຈະບໍ່ຟັງສຽງຂອງພະເຈົ້າ. ຢ່າງໃດກໍຕາມ, ພະເຈົ້າຊົງກ່າວເຖິງຜູ້ທີ່ເປັນແກະຂອງພະອົງວ່າແນວໃດ? ພວກເຂົາຟັງສຽງຂອງພະອົງ. ຂໍໃຫ້ເຮົາມາເບິ່ງໃນໂຢຮັນບົດທີ 10 ຂໍ້ທີ 25. ພະເຢຊູຕອບວ່າ, ເຮົາໄດ້ບອກພວກທ່ານແລ້ວ, ແຕ່ພວກທ່ານບໍ່ເຊື່ອ. ພາລະກິດທີ່ເຮົາເຮັດດ້ວຍສິດອຳນາດຈາກພະບິດາຂອງເຮົານັ້ນ ກໍເປັນພະຍານຢືນຢັນໃຫ້ເຮົາ. ແຕ່ພວກທ່ານບໍ່ເຊື່ອ. ຍ້ອນຫຍັງ? ເພາະພວກທ່ານບໍ່ແມ່ນຝູງແກະຂອງເຮົາ. ແກະຂອງເຮົາກໍຟັງສຽງຂອງເຮົາ, ເຮົາຮູ້ຈັກເຂົາ ແລະ ເຂົາກໍຕາມເຮົາໄປ. ເຮົາໃຫ້ຊີວິດອັນຕະຫຼອດໄປເປັນນິດແກ່ເຂົາ ແລະ ເຂົາກໍຈະບໍ່ຕາຍຈັກເທື່ອ, ບໍ່ມີພະຍາດເອົາເຂົາຈາກມືຂອງເຮົາໄດ້. ສິ່ງທີ່ພະບິດາຂອງເຮົາໄດ້ໃຫ້ແກ່ເຮົານັ້ນ ກໍໃຫຍ່ກວ່າທຸກສິ່ງ ແລະ ບໍ່ມີພະຍາດເອົາເຂົາຈາກກຳມືພະບິດາຂອງເຮົາໄດ້. ຜູ້ທີ່ພະເຈົ້າຊົງເອີ້ນວ່າແກະຂອງເຮົາມີລັກສະນະແນວໃດ? ພະເຢຊູຊົງກ່າວວ່າພວກເຂົາຈະຟັງສຽງຂອງພະອົງຢ່າງແນ່ນອນ. ພະອົງຊົງກ່າວວ່າ ເຮົາຮູ້ຈັກພວກເຂົາ ແລະ ເຂົາກໍຕິດຕາມເຮົາ. ພະເຈົ້າຊົງຮູ້ຈັກເລື່ອງນີ້ແລ້ວ. ໃນສະໄໝນີ້, ພະຄຣິດພະອັນສັງຫົງ ແລະ ພະມານດາແຫ່ງສະຫວັນ ເຢຣູຊາເລັມໃໝ່ ໄດ້ຊົງປະທານຂໍ້ຄຳສັ່ງ, ລະບຽບການ ແລະ ພະບັນຍັດແຫ່ງຄຳໝັ້ນສັນຍາໃໝ່ແກ່ພວກເຮົາ ແລະ ໃຫ້ພວກເຮົາຟັງສຽງຂອງພະເຈົ້າ. ເຫດຜົນທີ່ພວກເຮົາຕ້ອງຕິດຕາມຄຳສັ່ງສອນຂອງພະບິດາພະມານດາ ກໍເພາະວ່າພະຄຳພີ ແລະ ຜູ້ປະກາດພະຄຳໄດ້ສັ່ງສອນພວກເຮົາມາຕະຫຼອດທຸກຍຸກທຸກສະໄໝວ່ານີ້ແມ່ນທາງແຫ່ງຄວາມພົ້ນ, ທາງໄປສູ່ອານາຈັກສະຫວັນທີ່ນິລັນ, ທາງແຫ່ງຄວາມຍຸຕິທຳ, ທາງແຫ່ງພະຄຸນ ແລະ ວິທີທີ່ຈະໄດ້ຮັບພະພອນ ເຊິ່ງພະເຈົ້າຊົງປາດຖະໜາໃຫ້ພວກເຮົາ. ໃນສະໄໝນີ້, ພວກເຮົາຈຳເປັນຄວາມສາມາດໃນການແຍກແຍະຢ່າງຖືກຕ້ອງ. ຊາຕານທ່ຽວວົນວຽນໄປມາດັ່ງໂຕສິງທີ່ແຜດສຽງຊອກຫາຄົນທີ່ມັນຈະກັດກິນໄດ້. ບໍ່ວ່າສະຖານະການໃດກໍຕາມ, ພວກເຮົາຕ້ອງສະແຫວງຫາສະຕິປັນຍາແຫ່ງຄວາມເຊື່ອເໝືອນດັ່ງໂຊໂລໂມນ. ບໍ່ວ່າຈະເກີດຫຍັງຂຶ້ນ, ພວກເຮົາຕ້ອງຕິດຕາມທາງຂອງພະບິດາ ແລະ ພະມານດາ, ເຊິ່ງເປັນທາງທີ່ພະເຈົ້າຊົງກຳລັງນຳພາພວກເຮົາໄປຈົນເຖິງທີ່ສຸດ. ພີ່ນ້ອງຊາຍພີ່ນ້ອງສາວ, ທາງທີ່ພວກເຮົາກຳລັງຍ່າງແມ່ນທາງທີ່ຖືກຕ້ອງ. ບາງຄັ້ງທາງທີ່ຖືກຕ້ອງອາດຈະລວມເຖິງການຖືກຂົ່ມເຫງ, ການຂັດຂວາງຕ່າງໆ, ການລໍ້ລວງ ແລະ ແມ່ນແຕ່ພະຍາຍາມຫຼອກລວງພວກເຮົາ. ແມ່ນວ່າມີການລໍ້ລວງຫຼາຍຢ່າງຈາກຊາຕານ, ແຕ່ພວກທ່ານຕ້ອງໝັ້ນຄົງໃນຄວາມເຊື່ອຈົນເຖິງທີ່ສຸດ ແລະ ຟັງສຽງຂອງພະເຈົ້າເທົ່ານັ້ນ. ຕາບໃດທີ່ພວກເຮົາຕິດຕາມສຽງຂອງພະເຈົ້າ, ພວກເຮົາກໍຈະເຂົ້າສູ່ອານາຈັກສະຫວັນທີ່ນິລັນຢ່າງແນ່ນອນ. ຫວັງວ່າພວກເຮົາຈະສັດຊື່ຕໍ່ຄຳສັ່ງສອນຂອງພະເຈົ້າຫຼາຍຍິ່ງຂຶ້ນ ໂດຍແຈ້ງຢ່າງຖືກຕ້ອງແກ່ຜູ້ທີ່ຍັງບໍ່ທັນຮູ້ຈັກອານາຈັກສະຫວັນ ແລະ ມອບຄວາມຫວັງໃຫ້ແກ່ພວກເຂົາ. ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ.